ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊີຣີຄຳຖາມທີ່ຖືກຖາມຫຼາຍທີ່ສຸດ ແລະ ສຳລັບຄຳຖາມໃນມື້ນີ້ແມ່ນ ສັນຍະລັກຂອງຄວາມຮັກແມ່ນຫຍັງ? ທ່ານເຫັນພາບຫຍັງເມື່ອທ່ານໄດ້ຍິນຄຳວ່າສັນຍະລັກແຫ່ງຄວາມຮັກ? ຫຼາຍຄົນຄົງຈະຄິດເຖິງຮູບຫົວໃຈໃນທັນທີ, ຊຶ່ງນີ້ອາດເປັນສັນຍະລັກຂອງຄວາມຮັກທີ່ສາກົນທີ່ສຸດ, ເປັນຕົວແທນຂອງຄວາມຫຼົງໃຫຼ, ຄວາມໂຣແມນຕິກ ແລະ ຄວາມຮູ້ສຶກທີ່ເລິກເຊິ່ງ. ປະເພນີການແລກປ່ຽນບັດຮູບຫົວໃຈ, ຊັອກໂກແລັດ ແລະ ຂອງຂວັນໃນວັນວາເລັນທາຍໄດ້ເສີມສ້າງຄວາມສຳພັນຂອງຫົວໃຈດ້ວຍຄວາມຮັກ ແລະ ຄວາມຜູກພັນ. ຄົນອື່ນອາດຈະຈິນຕະນາການດອກກຸຫຼາບສີແດງເປັນສັນຍະລັກຂອງຄວາມຮັກ ແລະ ຄວາມໂຣແມນຕິກ. ການໃຫ້ດອກກຸຫຼາບ 1000 ດອກເປັນຂອງຂວັນ ແມ່ນວິທີການທີ່ໃຫຍ່ ແລະ ໜ້າຕື່ນຕາຕື່ນໃຈ ທີ່ບົ່ງບອກເຖິງຄວາມຮັກ ແລະ ຄວາມຊື່ນຊົມ. ບາງຄົນອາດຈະຖືແຫວນແຕ່ງງານເປັນສັນຍະລັກທີ່ສຸດຍອດຂອງຄວາມຮັກ, ເພາະມັນເປັນຕົວແທນຂອງຄວາມຮັກທີ່ບໍ່ຢຸດຢັ້ງ ແລະ ຄວາມໝັ້ນຄົງລະຫວ່າງຄູ່ຮັກ. ແຫວນແຕ່ງງານເປັນພະຍານທີ່ເຫັນໄດ້ຊັດເຈນຂອງຄຳສັນຍາແຫ່ງຄວາມຮັກລະຫວ່າງຄູ່ຮັກ. ແຕ່ທ່ານເຄີຍຄິດວ່າໄມ້ກາງເຂນເປັນສັນຍະລັກຂອງຄວາມຮັກບໍ່? ມັນເປັນສັນຍະລັກອັນສູງສົ່ງ, ສະແດງໃຫ້ເຫັນເຖິງຄວາມຮັກທີ່ເສຍສະຫຼະຂອງພະເຈົ້າທີ່ມີຕໍ່ມະນຸດ. ໃນປະຫວັດສາດ, ໄມ້ກາງເຂນເປັນສັນຍະລັກທີ່ໜ້າຢ້ານຂອງຄວາມໂກດແຄ້ນ, ການແກ້ແຄ້ນ ແລະ ການລົງໂທດ. ຢ່າງໃດກໍຕາມ, ພະເຢຊູໄດ້ປ່ຽນໃຫ້ມັນເປັນສັນຍະລັກທີ່ສວຍງາມຂອງຄວາມຮັກ, ສະແດງໃຫ້ເຫັນເຖິງຄວາມກວ້າງ ແລະ ຄວາມເລິກຂອງຄວາມຮັກອັນຍິ່ງໃຫຍ່ຂອງພະເຈົ້າ. ໄມ້ກາງເຂນຂອງພະເຢຊູບໍ່ພຽງແຕ່ເປັນສັນຍະລັກແຫ່ງຄວາມຮັກເທົ່ານັ້ນ, ແຕ່ໄມ້ກາງເຂນນັ້ນຍັງເປັນສັນຍະລັກຂອງພະຄຸນ, ການໃຫ້ອະໄພ ແລະ ຄວາມຫວັງສຳລັບທຸກຄົນທີ່ຕ້ອງການຄຸນສົມບັດເຫຼົ່ານີ້ເປັນອົກຊີເຈນໃຫ້ຊີວິດເພື່ອຄວາມຢູ່ລອດ. ທ່ານຢາກໄດ້ຮັບຮັກນີ້ບໍ່? ຫຼືທ່ານຕ້ອງການຢາກຮຽນຮູ້ເພີ່ມກ່ຽວກັບຄວາມຮັກແບບນີ້ບໍ່? ສົນທະນາກັບພວກເຮົາ. ຂໍພະເຈົ້າໃຫ້ພອນ.